ມາເດີ ມາກິນຕົ້ມເຂົ້າປຽກ ແລ້ວຈະຕົ້ມເຂົ້າປຽກແຊບໆ ມາ ປາທູກ່ອນ. ຮອດໆ. ອີ່ມ ເບິດບໍ່? ແຊບແທ້. ເອົາແຕ່ນ້ຳ. ດຽວໜ້ອຍໜຶ່ງ ກິນເບິດກ່ອນ. ແຊບ ບໍ່ມີພິກ ແຊບ ຄັນໃສ່ພິກແລ້ວມັນກິນໄດ້ບໍ່ຫຼາຍ ມັນເຜັດ. ຕົ້ມເຂົ້າປຽກ ມື້ນີ້ກິນຕົ້ມເຂົ້າປຽກໃສ່ໝູ. ມື້ໜ້າກະຊິຫາແນວໃໝ່ມາກິນ. ຂໍເປັນກຳລັງໃຈ ກົດໄລ ກົດແຊ ຕິດຕາມໃຫ້ເດີ ຄອມເມັນມາແດ່ກະໄດ້. ສະບາຍດີ.